ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມແລງນະທຸກຄົນນະ. ມື້ນີ້ບອມຕາກະມາຕໍ່ EP 2 ພີ່ນ້ອງ ຫຼັງຈາກທີ່ບອມຕາຖ່າຍບັນຍາກາດຍາມຕອນເຊົ້າໆ ໃນໝູ່ບ້ານນີ້ ກໍຈະເປັນເຮືອນຫຼັງນີ້ ມີຄົນສູນເສຍ ຫຼືວ່າຄົນຈາກໄປໃນໝູ່ບ້ານທຸກຄົນ. ເປັນໝູ່ບ້ານໂລະໄດ໋ທຸກຄົນ. ມື້ນີ້ບອມຕາກະຊິມາຕໍ່ EP ນີ້ ກໍຄືມາຕໍ່ຈົນຮອດເຊົ້າມື້ອື່ນເຂົາເຈົ້າໄປສົ່ງສະການແບບໃດແດ່ພີ່ນ້ອງ ທາງໝູ່ບ້ານນີ້ທຸກຄົນ. ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມັງກອງ. ອັນນີ້ເຂົາເຈົ້າກະຕີກອງຕີຄ້ອງ ຊົນເຜົ່າບຣູມັງກອງບ້ານເຮົາ. ຖ້າມີຄົນເສຍຊີວິດ ຫຼືວ່າມີຄົນຈາກໄປໃນໝູ່ບ້ານ ຕ້ອງເຮັດງານລະປຶບແບບນີ້ເດີທຸກຄົນ. ນ້ອງ ມັນແປກຫຼາຍເລີຍພີ່ນ້ອງ ຖ້າເຮົາບໍ່ຕີມັນກໍບໍ່ວິດຮີດພີ່ນ້ອງ ເພາະວ່າຄົນທີ່ຈາກໄປ ຫຼືວ່າຄົນທີ່ເສຍຊີວິດກະຂຶ້ນສະຫວັນຊັ້ນຟ້າໄປບໍ່ໂດຍດີພີ່ນ້ອງ ກໍເລີຍເຂົາເຈົ້າຕ້ອງແຫ່ເດີທຸກຄົນເດີ. ຖ້າຜູ້ໃດເມື່ອຍເຮົາຕ້ອງປ່ຽນກັນລະພີ່ນ້ອງ ປະເພນີບ້ານເຮົາແບບນີ້ທຸກຄົນ ຕີກອງຕີຄ້ອງໄປພ້ອມ. ແຕ່ບອມຕາກະຊິໄດ້ໃຫ້ຖ່າຍໃຫ້ຊີກັບປະມານສ່ຳນີ້ລະພີ່ນ້ອງ ບັນຍາກາດຍາມແລງທຸກຄົນ. ບອມຕາກະຊິມາຕໍ່ທີ່ EP ຕໍ່ໄປກໍຄືຄລິບມື້ອື່ນທຸກຄົນ ເພາະວ່າມັນຊິຖ່າຍຍາມຄ່ຳໆ ກໍບໍ່ຊິບໍ່ໄດ້ແຈ້ງພີ່ນ້ອງ ກໍເລີຍເຂົາເຈົ້າກໍມາຕີກອງຕີຄ້ອງເບິດຄືນທຸກຄົນ. ມື້ເຊົ້າເຂົາເຈົ້າກໍໄປສົ່ງຢູ່ປ່າຊ້າທຸກຄົນ ເປັນຕາມປະເພນີບ້ານເຮົາເດ້ນ້ອງ. ບອມຕາກໍຊິຕໍ່ໃຫ້ FC ຮັບຊົມ. ເອົາ ສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າເນາະທຸກຄົນນະ. ມື້ນີ້ບອມຕາກະມາເດີນທາງຕໍ່ທຸກຄົນເລີຍ ມາຕໍ່ EP 2 ພີ່ນ້ອງ. ມື້ນີ້ກະເປັນມື້ສຸດທ້າຍໃນຊົນນະບົດໝູ່ບ້ານໂລະພີ່ນ້ອງ ເຂົາເຈົ້າກະເຮັດງານລະປຶບເດີທຸກຄົນ. ເຂົາເຈົ້າກະຊິກຽມໄປສົ່ງສະການຢູ່ປ່າຊ້າ ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມັງກອງພີ່ນ້ອງເອີຍ. ບ້ານເຮົານີ້ກະບໍ່ໄດ້ເຜົາພີ່ນ້ອງ ມີແຕ່ຝັງຢ່າງດຽວລະທຸກຄົນ. ຈັ່ງໃດກະຕິດຕາມຮັບຊົມນຳກັນລະພີ່ນ້ອງ. ມື້ນີ້ບອມຕາກະໄປສົ່ງສະການນຳເຂົາເຈົ້າກ່ອນນະທຸກຄົນ ໄປ ໄປນຳກັນເລີຍພີ່ນ້ອງ. ອັນນີ້ຄືບັນຍາກາດຍາມຕອນເຊົ້າໆ ພີ່ນ້ອງ ເພາະວ່າອັນນີ້ຄືຕະກູນໝໍ້ເຂົາເຈົ້າກຳລັງຊິກຽມທຳພິທີກ່ອນທຸກຄົນ. ຫຼັງຈາກນັ້ນກໍຄືທາງຊາວໝູ່ບ້ານເຂົາເຈົ້າມາຂຸດຂຸມສຳເລັດ ກໍຄືເຂົາເຈົ້າກະຊິກຽມໄປສົ່ງເລີຍພີ່ນ້ອງ. ບໍ່ພີ່ນ້ອງ ປະເພນີບ້ານເຮົາຕ້ອງແບບນີ້ທຸກຄົນ. ອັນນີ້ກໍຄືເຂົາເຈົ້າມາແຫ່ແຕ່ມື້ຄືນນີ້ແຫຼະທຸກຄົນ ແຕ່ມື້ຄືນ ແຕ່ມື້ວານນີ້ພີ່ນ້ອງ ແລ້ວກະຈົນຮອດແຈ້ງ. ມື້ນີ້ກະເປັນມື້ສຸດທ້າຍ ອັນນີ້ຈະເປັນກອງເຂົາເຈົ້າຕີພີ່ນ້ອງເອີຍ. ຫຼັງຈາກນັ້ນເຂົາເຈົ້າກະທຳພິທີອີກແລ້ວ ປະມານຍັງສອງສາມຮອບອີກ. ຈາກນັ້ນກໍຄືເຂົາເຈົ້າກະເລີ່ມໄປລະພີ່ນ້ອງ ປະມານ 10 ໂມງກວ່າໆເດີທຸກຄົນ. ຕອນນີ້ແມ່ນເຂົາເຈົ້າກະຊິກຽມເຄື່ອງຂອງກ່ອນເດີທຸກຄົນເອີຍ ເພາະວ່າຕະກູນໝໍ້ເພິ່ນກະຊິສູດອີກຍັງສອງຮອບ ເຮົາກະຊິເລີ່ມໄປສົ່ງລະພີ່ນ້ອງ. ປະເພນີບ້ານເຮົາຕ້ອງແບບນີ້ເດີທຸກຄົນ. ໝູ່ບ້ານເຮົາຄັນບໍ່ເຮັດມັນກໍບໍ່ວິດຮີດລະພີ່ນ້ອງ. ຊົນເຜົ່າມັງກອງ ສປປ ລາວ ຊົນນະບົດລາວ ໝູ່ບ້ານໂລະເດີທຸກຄົນ. ຖ້າຜູ້ໃດຈາກໄປໃນໝູ່ບ້ານ ກໍຄືຕ້ອງເຮັດແບບນີ້ເດ້ພີ່ນ້ອງ. ອັນນີ້ກໍຄືຕະກູນໝໍ້ທຸກຄົນເດ້. ໃນເຂດນີ້ກໍຄືມີຕະກູນໝໍ້ລາວຜູ້ດຽວພີ່ນ້ອງ ສູດໄດ້ເດີທຸກຄົນ. ເຫັນບໍ່ພີ່ນ້ອງ ມາແກ້ເຄາະໄດ້. ໂດຍ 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 ປັ່ນເຄື່ອງຂອງ ມາສົ່ງສະການ ບໍ່ສົ່ງສະການນະ. ໂອ້ ປັ່ນເຄື່ອງຂອງ ປັ່ນເຄື່ອງຂອງເນາະ. ແຕ່ໄລຍະລາວຫັ້ນຍັງເປັນຄົນຫັ້ນ ກໍເຮັດວຽກໄດ້. ໂອ້ ອັນນີ້ປັ່ນເຄື່ອງຂອງ ປັ່ນເຄື່ອງຂອງ. ໂດຍ ໂດຍ ເວລາຄົນທີ່ຈາກໄປກໍຂຶ້ນສະຫວັນຊັ້ນຟ້າໄປໂດຍດີ. ເອີ ໂດຍດີ. ໂອ້ ໂດຍ ໂດຍ ໂດຍ. ອັນນີ້ຍັງຈັກຮອບທີ່ເຮົາຊິປັ່ນເຄື່ອງຂອງນີ້ພໍ່? ຮອບໜຶ່ງນີ້ ເຂົາຕີກອງໃນຮອບໜຶ່ງ ໄປເລີຍ ກໍໜ້າສຸດທ້າຍແລ້ວ. ໂອ້ ໂດຍ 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 ຄັນເຮົາເວົ້າບໍ່ຖືກຄຳກໍບໍ່ໄດ້ເນາະພໍ່ເນາະ. ອໍ ໂດຍ ໂດຍ ເອົາ ຂອບໃຈຫຼາຍເດີພໍ່ເດີ. ອັນນີ້ຄືຕະກຸນໝໍທຸກຄົນເດ້ ເຂດນີ້ກໍຄືອີ່ພໍ່ຜູ້ດຽວພີ່ນ້ອງ ເຮັດໄດ້ເດີທຸກຄົນ ເພາະວ່າເຮົາລຸ້ນຕໍ່ໆໄປໜ້າຊິບໍ່ຮູ້ເລີຍທຸກຄົນ. ແມ່ນເນາະພໍ່ເນາະ ຖ້າຄົນເຖົ້າຄົນແກ່ເຖົ້າໄປເບິດລະ ລຸ້ນເຮົາບໍ່ມີເລີຍ. ນີ້ທຸກຄົນ ອັນນີ້ເຂົາເຈົ້າກໍຊິກຽມລະ ຊິກຽມເອົາໄວ້ເຄື່ອງຂອງ ຫຼັງຈາກນັ້ນກໍ ບໍ່ມີອີກ ບໍ່ມີແລ້ວ ບໍ່ມີແລ້ວ ຜູ້ໃດກໍຮຽນບໍ່ເປັນເດ້. ແມ່ນ ແມ່ນ ໃຜຮຽນບໍ່ເປັນ. ແມ່ນ ລຸ້ນປະເພນີ ລຸ້ນປູ່ຍ່າຕາຍາຍແຕ່ກີ້ ເຮົາຕ້ອງເຮັດແບບນີ້ ເຮົາຕ້ອງເຮັດເດ້ທຸກຄົນເດ້. ເລີ່ມໄປໄດ້ ໝໍວ່າຍັງສາມຮອບຕີກອງ ແລ້ວກະຊິເລີ່ມໄປ. ອັນນີ້ແມ່ນເຂົາເຈົ້າກະຊິເອົາຂະຫຍະກ່ອນ ເອົາອອກອັນນີ້ກ່ອນ. ເອົາ ຕອນນີ້ຊາວບ້ານກະຊິຍົກຫຼັງຄາກ່ອນທຸກຄົນ ຍົກຫຼັງຄາແລ້ວເຂົາເຈົ້າກະຊິເລີ່ມເດ້ ຊິເລີ່ມໄປສົ່ງແລ້ວທຸກຄົນ. ບາງຄົນກະເຮັດກິນ. ແລ້ວມື້ຄືນນີ້ເຂົາຕີບໍ່? ຕີສົດແຈ້ງ ຕີສົດແຈ້ງເລີຍ. ໂອ້ ກອງອີຕຸ່ມເນາະ. ໂອ້ ອັນນີ້ຄືອາຫານທີ່ເຂົາເຈົ້າກະ ລ້ຽງແຂກ ຕ້ອນຮັບ ແຂກມາຫຼາຍໆໝູ່ບ້ານມາຮ່ວມງານລະເປີມື້ນີ້ ຕ້ອງກິນນຳກັນ ກິນຮ່ວມກັນເລີຍ ເລັກໆນ້ອຍໆຕ້ອງກິນນຳກັນ. ສະບຽງ ສະບຽງອາຫານ. ອັນນີ້ເຂົາກຳລັງກຽມໄປສົ່ງສະການບໍ່? ແມ່ນໆ ເປັນປະເພນີທີ່ແປກເນາະ. ແມ່ນ ໄວ້ໄດ້ ຄ່ອຍໆ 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 ໂອ້ຍ ເອົາ ຄ່ອຍໆ ຢ່າໜ້ອຍເລີຍ. ເອົາ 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 ລົງໄດ ເອົາ ລົງໄດ ຄົນ ຕອນນີ້ເຂົາເຈົ້າກະຊິໄປຖິ້ມຂະຫຍະໃຫ້ເປັນລະບຽບກ່ອນນະທຸກຄົນເອີຍ. ຖ້າເຮົາຖິ້ມທົ່ວທີບທົ່ວແດນມັນກໍບໍ່ໄດ້ເດ້ທຸກຄົນ. ເຮົາຕ້ອງໄປຖິ້ມນອກຈາກບ້ານນະທຸກຄົນ ຕ້ອງໄປຖິ້ມຢູ່ແຄມປ່າເລີຍ ເຫັນບໍ່ທຸກຄົນ? ເອີ້ນອີ່ຫຍັງນີ້? ອັນນີ້ເຂົາເອີ້ນວ່າເຮືອນຄົນທີ່ຈາກໄປ ເຮົາກໍໄປສົ່ງລະມື້ນີ້ ເຫັນບໍ່? ໄປສົ່ງມັນລະ. ຖ້າເຮົາເຮັດເຮືອນໄກ່ນີ້ ດົກເດ້ໄກ່ເຮົາເດ້. ບໍ່ຖືກພາກເລີຍເດ້ ຄັນເອົາໄມ້ໂຕນີ້ເດ້. ນີ້ຮຽບຮ້ອຍ. ເອົາ ທຸກຄົນ ຕອນນີ້ເຂົາເຈົ້າກະຊິມາສົ່ງຊຸດນີ້ລະທຸກຄົນ. ເຂດຊົນນະບົດບ້ານເຮົາ ປະເພນີບ້ານເຮົາ ຕອນນີ້ຕ້ອງໄປສົ່ງແບບນີ້ລະພີ່ນ້ອງ. ເພາະວ່າໄມ້ທີ່ເຮົາປະນີ້ ຄັນຖ້າເຮົາເຮັດຄອກໄກ່ບໍ ຄອກເປັດ ມັນກະຊິເປັນບໍ່ຖືກພາກເລີຍທຸກຄົນ. ໂອ້ ມັນແປກຫຼາຍເລີຍ. ເວົ້າງ່າຍວ່າໄກ່ດົກເນາະ ໄກ່ແທ້ຫັ້ນນະ. ແມ່ນ. ຫຼັງຈາກນັ້ນກໍຄືຕະກູນໝໍເພິ່ນກໍຍັງຊິສູ້ຕໍ່ເດ້ ຍັງຊິຕີອີກສາມຮອບກ່ອນ. ຕອນນີ້ເຂົາ ຍັງຊິຕີສາມຮອບ ແລ້ວກໍຈຶ່ງ ຕີສາມຮອບອີກ. ໂອ້ ຕະກູນໝໍສູດກ່ອນ ແລ້ວກໍຕີອີກສາມຮອບ ແລ້ວຈຶ່ງໄປເລີຍ. ໂອ້ ຕີສາມຮອບແລ້ວກໍເອົາໄປເລີຍ ເອົາໄປເລີຍ. ໂອ້ ທຸກຄົນມາເບິ່ງນຳກັນທຸກຄົນ ບໍ່ໃສ່ກໍບໍ່ເຄີຍເຫັນຄືກັນ ແລ້ວກໍບໍ່ເຄີຍ ບໍ່ເຄີຍມາງານແບບນີ້. ຂາດບໍ່ໄດ້ກໍຄືກອງອີຕຸ່ມເນາະ ກອງ ແຕກເດ້ກອງນີ້ເນາະ ແຕກໝົດແລ້ວເດ້ ແຕກໝົດແລ້ວ ແຕກແລ້ວວັນນີ້. ໂອ້ ໜ່ວຍໜຶ່ງ. ເອົາໃໝ່ ເອົາໃໝ່ອີກບໍ່ນີ້. ອັງຄານນີ້ກໍຄືບໍ່ແລ້ວຮີດເນາະ ຄັນບໍ່ມີອັນນີ້ກໍຄືບໍ່ແລ້ວຮີດ. ນີ້ທຸກຄົນ ເປັນປະເພນີແບບໂບຮານໆ ທີ່ບໍ່ໃສ່ ບໍ່ເຄີຍເຫັນນະ. ຄັ້ງແລກໃນຊີວິດເລີຍບໍ່? ແມ່ນ ຄັ້ງແລກໃນຊີວິດທີ່ມາງານແບບນີ້ນະ. ມື້ນີ້ບໍ່ໃສ່ມາອັບເດດໃຫ້ທຸກຄົນໄດ້ຊົມນຳ. ເອົາ ທຸກຄົນ ຄວາມໝາຍ ຫຼາຍໆຄົນຖາມວ່າ ເຂົາເຮັດຫຍັງ ເປັນຫຍັງເວລາເຂົາເຈົ້າຈັບບ່າກັນ ຈັບແຂນກັນ? ເຂົາຍາວບໍ່? ອັນນີ້ແມ່ນເພິ່ນກະຊິມາແບ່ງເຄື່ອງຂອງ ເປັນຕາມປະເພນີ ເພິ່ນກະຊິມາແກ້ເຄາະພີ່ນ້ອງ ຊິມາແກ້ເຄາະເດ້ພີ່ນ້ອງ ເຫັນບໍ່? ແກ້ເຄາະຄົນທີ່ຈາກໄປ ກະບໍ່ໃຫ້ເຈັບບໍ່ໃຫ້ໄຂ້ ໃຫ້ຢູ່ດີມີແຮງ ໃຫ້ຂຶ້ນສະຫວັນຊັ້ນຟ້າ ເປັນຕາມປະເພນີຊົນເຜົ່າມົ້ງກອງບ້ານເຮົາພີ່ນ້ອງ. ອັນນີ້ຕະກູນໝໍເດ້ ຕະກູນໝໍ ຖ້າຕະກູນໝໍເວົ້າບໍ່ຖືກ ກະບໍ່ໄດ້ອີກພີ່ນ້ອງເອີຍ. ເວົ້າໃຫ້ເປັນລະບຽບຮຽບຮ້ອຍ ໃຫ້ມັນຖືກຄຳພີ່ນ້ອງ. ອີກລຸ້ນຕໍ່ໆໄປກໍບໍ່ມີແລ້ວພີ່ນ້ອງ ສືບທອດແບບນີ້ເດີທຸກຄົນ ເພາະວ່າເຮົາຮຽນບໍ່ເປັນພີ່ນ້ອງ. ໝໍກໍເມົາເນາະ. ໝໍເມົາແລ້ວ ເວົ້າຍາກເດ້. ເວົ້າຍາກບໍ່? ຖ້າເວົ້າບໍ່ຖືກຄຳດຽວກໍຄືຜູ້ຕາຍກໍບໍ່ຂຶ້ນສະຫວັນຊັ້ນຟ້າ. ໂອ້ ຈາກໄປກໍບໍ່ຮູ້ທາງເມືອເລີຍ. ໂອ້ ໂອ້ ຈັກຊິຢູ່ບ່ອນໃດ. ໂອ້ ໂອ້ ອັນນີ້ເຮົາໄປສົ່ງເດ້ນີ້ເດ້. ໂອ້ ຕ້ອງເຮັດແບບນີ້ເດ້. ໝໍນີ້ສອດແຈ້ງກໍຕ້ອງກິນເຫຼົ້າກັບກະທິນແດງເດ້ ບໍ່ໃຫ້ຂາດ. ໂອ້ ຖ້າເມົານອນກໍບໍ່ໄດ້ອີກ. ນີ້ທຸກຄົນເດ້ ບໍ່ໃສ່ ບໍ່ເຄີຍມາງານແບບນີ້ຈັກເທື່ອນະ. ມື້ນີ້ກໍເລີຍໄດ້ມີໂອກາດມານຳອ້າຍບຸນຕາທຸກຄົນ. ອ້າຍບຸນຕາພາເບິ່ງວ່າງານສົບເຂດນີ້ມັນເປັນແນວໃດ ກໍຄືຄ່ອນຂ້າງແບບໂບລານເນາະ ໂບລານອີ່ຫຼີນະ. ແຕ່ບໍ່ ຄືໃກ້ຊິຄົບຮອບແລ້ວທຸກຄົນ ຫຼັງຈາກນັ້ນເຮົາກະຕີອີກກອງ ຕີແລ້ວ ຕະກຸນໝໍກະຊິເຍົາຕໍ່ພີ່ນ້ອງ ຕີອີກ ແລ້ວກະເຍົາຕໍ່ ແລ້ວກະຕີອີກ ແລ້ວກະໄປສົ່ງເລີຍທຸກຄົນ. ແບບນີ້ເດີພີ່ນ້ອງ ຍັງອີກສາມຮອບເຮົາຕີເດີທຸກຄົນເດ້. ເປັນຕາມປະເພນີບ້ານເຮົາ. ນີ້ຊາວບ້ານເຂົາເຈົ້າກະລໍຖ້າຊ່ວຍກັນເດີທຸກຄົນ. ຕອນນີ້ເຮົາກະກິນຖ່ານແດ່ພີ່ນ້ອງ ເພາະວ່າບອມຕາກະກິນແຕ່ມື້ວານນີ້. ອັນນີ້ຄືໃຫ້ເບົາໄຊກິນນຳ ເພາະວ່າເພິ່ນກະຄັ້ງແລກທີ່ມາເຂດນີ້ ໃຫ້ເພິ່ນກິນຖ່ານແດ່ ທຳບຸນນຳກັນພີ່ນ້ອງ ຊ່ວຍກັນ. ຫຼີກທາງກ່ອນ ຫຼີກທາງເຂົ້າໄປກ່ອນ. ອ້າວ ຕ້ອງພາຍ ແມ່ນ ໃຫ້ຢູ່ດີມີແຮງ. ຜູ້ຕາຍກໍຄືໃຫ້ຂຶ້ນສະຫວັນຊັ້ນຟ້າໄປດ້ວຍດີພີ່ນ້ອງເອີຍ. ເຮົາກໍການໄປມາກໍຂໍໃຫ້ປອດໄພ ໃຫ້ເພິ່ນຄຸ້ມຄອງເບິ່ງແຍງ. ໃຫ້ປອດໄພຕະຫຼອດປອດໄພ. ໂດຍ ໂດຍ ໂດຍ. ເອົາ ຕອນນີ້ຕະກຸນໝໍສູດສຳເລັດແລ້ວ ເຂົາເຈົ້າກໍມາຕີກອງອີກຮອບຕໍ່ໄປທຸກຄົນ. ໂດຍ ໂດຍ ເອົາ ຂອບໃຈ. ຍາໃຊ່ໄໝ ເຂົາວ່າເລິງ ເລິງ ເລິງແຫຼະ ເລິງຜູ້ເຊຍ. ດັງເລີຍ ຍາເລິງຜູ້ເຊຍ ໄມ້ເຍຍເລີ. ຢູ່ດີມີແຮງ ຄວາມເຈັບຢູ່ແລ ຄວາມໄຂ້ມີ ຂໍໃຫ້ລ່ຳໃຫ້ລວຍໄດ້ ຄຸ້ມຄອງຢູ່ທີ່ກອງບ້ານສວນ. ມຶງກ່ອນຕໍ່ລະເຍຍ ເລີຍໃຊ່ໄໝ ແລ້ວກໍເລິງກໍໄດ້. ດັງ ດັງ ເລິງ ເລິງ. ຂອບໃຈນີ້. ໂດຍ ໂດຍ ຂອບໃຈ. ຢ່າຄົນລົງເອີຍ ບໍ່ຮູ້ ຄວາມຢາກຄົບກັນໃນມັນຕ້ອງເອີຍ ໄມ້ ມາຢູ່ຄົນເລິງ. ດັງເອີຍ ດັງເອີຍ. ອັນນີ້ເຂົາເຈົ້າກະຕີອີກຍັງສອງຮອບເດີພີ່ນ້ອງ ອີກຍັງສອງເທື່ອ ທຸກຄົນມາສຸດໆ ເຮົາກະຊິລົງໄປລະພີ່ນ້ອງ. ອັນນີ້ເປັນຂັ້ນຕອນເຂົາເຈົ້າຕີຕອນເຊົ້າໆ ມື້ຄືນນີ້ ບອມຕາກໍບໍ່ໄດ້ຖ່າຍໃຫ້ FC ໄດ້ຮັບຊົມພີ່ນ້ອງ ເພາະວ່າພາບມັນບໍ່ໄດ້ແຈ້ງແດ່ພີ່ນ້ອງ. ອັນນີ້ເພິ່ນສູດຂອງເພິ່ນນີ້ເອົາຂອງຕີ. ເວລາເຮົາຕີນີ້ຕ້ອງຕີຖືກຈັງຫວະເດີທຸກຄົນ ຖ້າຕີບໍ່ຖືກຈັງຫວະກໍບໍ່ໄດ້ອີກພີ່ນ້ອງເອີຍ ເຫັນບໍ່? ທຸກຄົນ ຕອນນີ້ກໍຄືເຂົາເຈົ້າຕີກະສຳເລັດແລ້ວພີ່ນ້ອງ ເຂົາເຈົ້າກະຊິກຽມລໍຖ້າອີກຕະກູນໝໍ້ ເພິ່ນຍັງຊິສູດຕໍ່ພີ່ນ້ອງ ຫຼືວ່າຊິມາແກະເຄາະຕໍ່. ອັນນີ້ແມ່ນເຮົາກະຊິກຽມເຄື່ອງຂອງກ່ອນທຸກຄົນເລີຍ. ສາມຮອບເລີຍ ເອົາອັນນັ້ນເລີຍບໍ່? ສາມຮອບ. ຫຼັງຈາກສາວໜຸ່ມຕີກ້ອງຕີຂອງສຳເລັດແລ້ວ ອັນນີ້ຕະກູນໝໍ້ກະຊິສູດອີກທຸກຄົນ ເປັນຂັ້ນຕອນສຸດທ້າຍລະພີ່ນ້ອງ ເຮົາກະຊິເລີ່ມເອົາໄປແລ້ວພີ່ນ້ອງ. ຕອນນີ້ກໍຮອດເວລາປະມານ 10 ໂມງກວ່າໆແລ້ວທຸກຄົນ ບໍ່ ຊາວບ້ານກະເລີ່ມມາຫຼາຍໆຄົນລະພີ່ນ້ອງ ເຂົາເຈົ້າລໍຖ້າສູດສຳເລັດແລ້ວພີ່ນ້ອງ ເຮົາກະຈຶ່ງໄປສົ່ງປ່າຊ້າທາງພຸ້ນເດີທຸກຄົນ. ສ່ວນຫຼາຍໝູ່ບ້ານເຮົາກໍຄືມີແຕ່ສົ່ງຢູ່ປ່າຊ້າແຕ່ລະຄົນ. ເອົາ ທຸກຄົນ ຕອນນີ້ເຮົາກໍຊິເລີ່ມໄປລະພີ່ນ້ອງ. ແມ່ນ. ເຂົາເຈົ້າກໍຊິຕັດອັນນີ້ເດ້ ຖ້າບໍ່ຕັດກໍບໍ່ໄດ້ທຸກຄົນເດ້. ເຂົາຕັດອອກ ຕັດເຂົາອອກເລີຍເນາະ. ຕັດອອກ ເວລາເຮົາກໍຊິເອົາອອກ ຄົນທີ່ເສຍຊີວິດພີ່ນ້ອງ ອອກຈາກເຮືອນຈາກຊານ ໄປຢູ່ປ່າຢູ່ດົງ. ເຂົາເຈົ້າຕ້ອງຕັດບໍ່ນີ້? ເອີ ຕ້ອງຕັດແບບນີ້ ຖ້າບໍ່ຕັດກໍບໍ່ໄດ້ ຕັດເບິດ. ເຂົາເຈົ້າຕ້ອງມ້າງແລ້ວທຸກຄົນ ເຖິງເວລາແລ້ວເນາະ. ເອີ ຊາວບ້ານເຂົາເຈົ້າຫາບເນາະ. ຫາບ ໂອ້ ເຂົາເຈົ້າເອົາໄມ້ມາຫາບ. ເອົາ ທຸກຄົນ ເຈົ້າບໍ່ໄດ້ໃຊ້ລົດເນາະ? ບໍ່ມີລົດ. ໂອ້ ເຂົ້າບໍ່ໄດ້ ເຂົ້າບໍ່ໄດ້ ເສັ້ນທາງມັນຍາກ. ນີ້ລະເຂົາເອີ້ນວ່າວິຖີຊີວິດແບບດັ້ງເດີມເລີຍທຸກຄົນ ປະເພນີແບບດັ້ງເດີມບ້ານເຮົາ ແບບໂບລານເນາະ ແບບໂບລານ ທັງສາມໝູ່ບ້ານ ຄວາມສາມັກຄີຊ່ອຍກັນ ຖ້າບໍ່ຊ່ອຍມັນກໍບໍ່ວິດຮີດພີ່ນ້ອງ. ອັນນີ້ຄືເປັນໝູ່ບ້ານໂລະເດີທຸກຄົນ ຊົນນະບົດລາວ ຊົນເຜົ່າມົງກອງ ເມືອງນອງ ເປັນໝູ່ບ້ານນອກທີ່ສຸດຂອງຕົວເມືອງ. ໝູ່ບ້ານນີ້ສັນຍານກໍບໍ່ຄ່ອຍມີປານໃດເດີທຸກຄົນ. ບໍ່ມີເລີຍແຫຼະ ບໍ່ຄ່ອຍມີເລີຍ. ອັນນີ້ໄມ້ທີ່ເຂົາເຈົ້າກໍຊິຫາບທັງສາມໝູ່ບ້ານ ແບບແຕ່ກີ້ແຕ່ກ່ອນ ເຮົາຕ້ອງຫາບແບບນີ້ທຸກຄົນ. ໄມ້ຄືສັ້ນແທ້. ຖ້າເຂົາຫາບນີ້ ຖ້າມັນຕົກກໍບໍ່ໄດ້ເດ້. ບໍ່ໄດ້ບໍ່? ຄະລຳອີກ. ໂອ້ ມື້ນີ້ຄັນວ່າມັນຕົກນີ້ ອໍ ບໍ່ໄດ້ເດ້ ມາຕີກ້ອງຕໍ່. ໂອ້ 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 ຕ້ອງມັດໃຫ້ລະອຽດ ລະອຽດຄັກ ໆ. ຖ້າຕົກນີ້ຍັງບໍ່ວິດ. ນີ້ທຸກຄົນ ເປັນປະເພນີໂບລານ ໂບລານນະ ເຂດຊົນນະບົດ ຫຼືວ່າຊົນເຜົ່າມົງກອງເຮົາທຸກຄົນ. ບ່າວໄຊກະຢາກຊິອະທິບາຍໃຫ້ທຸກຄົນໄດ້ເຂົ້າໃຈແບບໃດ ບ່າວໄຊກະຄັ້ງແລກຄືກັນທີ່ມາງານສົບທຸກຄົນ. ເຂດຊົນນະບົດເລີຍ. ນີ້ ແປກເລີຍເນາະ. ແມ່ນ ແປກ. ອັນນີ້ເປັນເຄື່ອງທີ່ເຮົາໄປສົ່ງໝົດເດີທຸກຄົນ ເຫັນບໍ່? ເຮົາໄປສົ່ງເບິດເລີຍ ໄປສົ່ງເບິດ. ເຄື່ອງຂອງຄົນທີ່ຈາກໄປ ເຮົາເອົາບໍ່ໄດ້ ເຮົາໄປສົ່ງເບິດໃຫ້ລາວເບິດ. ຖ້າເຮົາບໍ່ໄດ້ໄປສົ່ງ ກໍຄືເວລາອີກ 2-3 ມື້ ມັນໄປຖາມຄືນເດ້. ໂອ້ ຕ້ອງມີໂລດຢູ່ໃນເຮືອນໃນຊານ ໂອ້ ມີງົກແງກໂລດ. ຄືຄົນທ້ອງຖິ່ນເຂົາເຈົ້າກໍອາດຈະຮູ້ກວ່າບ່າວໄຊ ເພາະວ່າບ່າວໄຊກໍບໍ່ແມ່ນຄົນທ້ອງຖິ່ນ ກໍເລີຍບໍ່ຮູ້ເລີຍວ່າປະເພນີອີ່ຫຍັງຕ່າງໆ ທຸກຄົນ. ກໍມີແຕ່ອັດຄລິບໃຫ້ທຸກຄົນໄດ້ຊົມວ່າເປັນແບບໃດ ແບບໃດຫັ້ນນະ. ອັນນີ້ເຂົາເຈົ້າກໍເອົາມັດເປັນລະບຽບຮຽບຮ້ອຍກ່ອນທຸກຄົນ. ເປັນຊົນເຜົ່າທີ່ແປກອີ່ຫຼີເນາະ ທີ່ແບບບໍ່ໄດ້ໃຊ້ເອົາອັນນັ້ນລົດໄຖເນາະ ຫຼືວ່າບໍ່ໄດ້ໃຊ້ ເຂົາຈະຫາບແບບຄ່ອນຂ້າງແບບດັ້ງເດີມນະ ເດີມເລີຍ. ໂອ້ ເວລາເຂົາສົ່ງສະການຂຶ້ນນີ້ ເຂົາເຈົ້າຈະບໍ່ໄດ້ໃຊ້ລົດທຸກຄົນ ເຂົາເຈົ້າຈະຫາບເອົາ ກໍຄືເອົາ ໂອ້ ມັນເປັນແບບວ່າ ເຂົາກໍຕ້ອງໃຊ້ລົດໄຖ ໂບລານອີ່ຫຼີທຸກຄົນ. ແມ່ນ. ອົາ ທຸກຄົນ ມື້ນີ້ກະບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມ. ອັນນີ້ເປັນມື້ສຸດທ້າຍແລ້ວທຸກຄົນ ເປັນມື້ສຸດທ້າຍ ທາງຊາວໝູ່ບ້ານເຂົາເຈົ້າກະເສຍໃຈຫຼາຍພີ່ນ້ອງ. ບໍ່ຄາດຄິດເລີຍພີ່ນ້ອງວ່າຊ່ວງນີ້ກໍຄືໃກ້ຊິຮອດ ເຂົາເຈົ້າເຮັດວຽກເຮັດງານທາງໄຮ່ທາງສວນ ກໍເລີຍມີຊາວໝູ່ບ້ານຈາກໄປ ກໍເລີຍເຂົາເຈົ້າຕ້ອງມາແຫ່ທຸກຄົນ 2 ວັນ 2 ຄືນພີ່ນ້ອງ. ມື້ນີ້ກໍເປັນມື້ສຸດທ້າຍທຸກຄົນ ເຂົາເຈົ້າກໍຕ້ອງໄປຊິມຢູ່ປ່າຊ້າ. ອັນນີ້ເຂົາເຈົ້າກໍຊິກຽມເອົາໄປແລ້ວພີ່ນ້ອງ ຊິຫາບແບບນີ້ເລີຍທຸກຄົນເດ້. ໂອ້ ເອົາ ຊິເລີ່ມໄປແລ້ວທຸກຄົນບັດນີ້. ປ່ຽນລະ ປ່ຽນລະ ລະ ກວ່າລະ ຕອກຈະໄດ້ ອັງເຣເຣເດເຮີ ແຮລ ເຣເດເຮີ. ເຢີ ນີ້ລະທຸກຄົນເອີຍ ປະເພນີບ້ານເຮົາຕ້ອງໄປຊົມແບບນີ້ພີ່ນ້ອງ ທັງສາມໝູ່ບ້ານເລີຍ. ອັນນີ້ເຮົາກະຊິໄປສົ່ງໝົດເລີຍທຸກຄົນ ໂບຣານ ໂບຣານທຸກຄົນ. ຊາວບ້ານກໍຫຼາຍໆຄົນກໍຊ່ອຍກັນຖືເຄື່ອງຂອງເລັກໆນ້ອຍໆ ພີ່ນ້ອງ ໄປສົ່ງໝົດເຄື່ອງຂອງຄົນທີ່ເສຍຊີວິດ ເຮົາກໍເອົາບໍ່ໄດ້ທຸກຄົນ. ເບິ່ງຊາວບ້ານຍັງຫຼາຍທຸກຄົນເອີຍ. ສ່ວນຫຼາຍຄົນທີ່ເສຍຊີວິດໃນໝູ່ບ້ານນີ້ກໍຄືເຂົາເຈົ້າຕ້ອງໄປຖິ້ມຢູ່ປ່າຊ້າຢ່າງດຽວເລີຍເດີທຸກຄົນ. ອັນນີ້ຈະເປັນປ່າດົງເລີຍທຸກຄົນ ເຮົາທາງໄຮ່ກໍບໍ່ໄດ້ ທາງສວນກໍບໍ່ໄດ້ເດີທຸກຄົນ. ອັນນີ້ປ່າຊ້າບໍ່? ປ່າຊ້າເລີຍ. ໂອ້ ໂອ້ ໃນກະດູກດຽວກັນ. ໃນດູດຽວກັນບໍ່? ໃນ ໃນເຍະເຮີ ໃນ ເຍະເຢິງຊາ. ໂຕນັ້ນນະ? ເວຍຣອກ ວ່າແຕ່ບອກມັນກໍ ໄປນຳກັນເນາະ. ໜ້າຊິລຳບາກຫຼາຍແລ້ວທຸກຄົນເອີຍ ເບິ່ງຊາວບ້ານພີ່ນ້ອງ ເຂົາເຈົ້າຊ່ອຍກັນແບບນີ້ແຫຼະທຸກຄົນ. ເອົາ ທຸກຄົນ ຕອນນີ້ກະຊິຮອດຈຸດໝາຍທີ່ເຮົາກະໄປສົ່ງ ຫຼືວ່າໄປຖິ້ມເລີຍທຸກຄົນເດີ. ຫຼາຍໆຄົນຖ້າຜູ້ໃດຈາກໄປ ເຮົາຕ້ອງໄປສົ່ງຈຸດນີ້ຕະຫຼອດເລີຍທຸກຄົນ. ນີ້ ຮອດຈຸດແລ້ວທຸກຄົນເອີຍ. ເອົາ ຮອດຈຸດແລ້ວເດີທຸກຄົນ ຮອດຈຸດທີ່ເຮົາໄປສົ່ງແລ້ວມື້ນີ້. ເຂົາເຈົ້າຕ້ອງເອົາເຊືອກຊິເອົາລົງ. ເອົາ ຕອນນີ້ເຂົາເຈົ້າເອົາໄວ້ລຽບຮ້ອຍເດີທຸກຄົນ. ວ່າຊ່າງໝູ່ບ້ານເຂົາເຈົ້າກໍມາຫຼາຍໆຄົນນີ້. ອັນນີ້ເຄື່ອງຂອງທີ່ເຮົາກະຊິໄປສົ່ງມື້ນີ້ ຄົນທີ່ເສຍຊີວິດທຸກຄົນ ມັນແປກຫຼາຍເລີຍພີ່ນ້ອງ. ອັນນີ້ຄືເອກະລັກຂອງບ້ານເຮົາ ເວລາເຮົາໄປສົ່ງຫຼາຍໆຄົນ ເຮົາເອົາໄມ້ຕາຍ ໄມ້ເປັນແດ່ພີ່ນ້ອງ ເປັນຄູ່ທຸກຄົນ. ໄດ້ແຕ່ລະ ໄດ້ແຕ່ລະ. ນີ້ ເຮົາຖືແບບນີ້ບໍ່? ອັນນີ້ຄູ່ນີ້ນະ ຄູ່ບໍ່? ໄອ້ຕາຍຄູ່ ຄູ່ບໍ່? ບໍ່ໄດ້ຄິກອະ ເອົາອີກຢ່າງອັນໜຶ່ງ ໄມ້ຕາຍ ຄູ່ບໍ່? ເອີ ໂອ້ ແລ້ວອັນນີ້ສາມ ລູກຫຼານ ເອົາຄູ່ບໍ່ໄດ້ເນາະ ຜືນເນາະ ຜືນ ຄູ່ຫຼືຜືນ ແບບນີ້ບໍ່? ເອີ ແມ່ນແຫຼະ ອັນນີ້ໄດ້ໄມ້ ໄມ້ເປັນນີ້ເອົາອີກຢ່າງອັນໜຶ່ງ ອັນນີ້ ອັນນີ້ ເອີ ຖ້າເຈົ້າເອົາບໍ່ຄົບ ເຈົ້າໄປປ່ານີ້ ລົງປ່າເດ້ ລົງປ່າບໍ່? ເອີ ນີ້ ບັດນີ້ຖືກແລ້ວບໍ່ບັດນີ້? ຖືກແລ້ວ ຖືກແລ້ວ ນີ້ຖືກແລ້ວ ເອີ ນີ້ທຸກຄົນເອີຍ ວ່າບໍ່ໄດ້ກໍບໍ່ຮູ້ຄືກັນ ແຕ່ວ່າກໍຢາກອັດຄລິບ ຫຼືວ່າຖ່າຍຄລິບ ຖ່າຍທອດໃຫ້ທຸກຄົນໄດ້ຊົມນະ. ໂອເຄ ຫຼາຍຄົນເຂົາເຈົ້າກໍຊິເອົາຜືນ ຫຼາຍຄົນທີ່ມາສົ່ງຕ້ອງເອົາຜືນ ແປກອີ່ຫຼີເນາະ ແປກຫຼາຍ ຖ້າເຮົາບໍ່ເອົາຜືນ ເວລາເຮົາໄປປ່າໄປດົງ ລົດເປ່ເພກໍບໍ່ໄດ້ພໍຄົນຊາວບ້ານ ຖ້າລົດເຮົາເປ່ເພ ເຮົາລົງປ່າ ເຮົາໄດ້ພໍຊາວບ້ານເນາະພໍ່ເຖົ້າເນາະ ເປັນຄວາມເຊື່ອແບບໂບລານບໍ່ພໍ່ເຖົ້າ? ໂອ້ ໂດຍ ໂດຍ ໂອ້ ຂອບໃຈເດີສາວສວຍ ມາຫຼິ້ນຮອດພີ້ເລີຍເນາະ ເພິ່ນກໍມາເຢັນເຫຼົ້າໃຫ້ທຸກຄົນເດ້ ເຈົ້າປ່າເຈົ້າເຂົາຢູ່ດີມີແຮງເດີ ຜູ້ສາວເຢັນເຫຼົ້າໃຫ້ ບ້ານສວນ ສຽງອ້າຍ ສາວເຢັນເຫຼົ້າ ປາດ ຈັບກັນ ບິເລະໄໝ ບິເລະ ຈິເລະ ຈິເລະດົງໄໝ ນີ້ທຸກຄົນຂາດບໍ່ໄດ້ ນ້ຳໃຈເລັກໆນ້ອຍໆ ເອົາໜ້າໄໝ ມາບອດ ໂອ້ ສະບາຍເຮເປີເຮເບລື ແລມປີໄໝ ໄອເວຍ ບ້ານອັນນີ້ ບ້ານໂລ ເອີ ມື້ໜ້າກ່ອນ ໄປຫຼິ້ນນຳລາວ ຂອບໃຈເດີທີ່ເຢັນເຫຼົ້າໃຫ້ອ້າຍກິນ ປົກກະຕິເຫຼົ້ານີ້ຂົມ ແຕ່ນີ້ຫວານ ເອີ ຜູ້ສາວເດ້ມືອ່ອນເດ້ ບໍ່ໃສ່ ໂພດໂພ ເອົາ ທຸກຄົນ ມື້ນີ້ບອມຕາກະບໍ່ມີຫຍັງຊິພາ FC ໃນປະເທດ ແລະ ຕ່າງປະເທດໄດ້ຮັບຊົມປະເພນີຮີດ 12 ຄອງ 14 ຊົນເຜົ່າມັງກອງບ້ານເຮົາ ຖ້າມີຄົນເສຍຊີວິດ ຫຼືວ່າຄົນຈາກໄປໃນໝູ່ບ້ານ ເຮົາຕ້ອງສົ່ງຢູ່ປ່າຊ້າ ພີ່ນ້ອງເອີຍ ແບບນີ້ຕະຫຼອດເລີຍທຸກຄົນເອີຍ ອັນນີ້ເປັນມື້ສຸດທ້າຍ ແລ້ວກະເຂົາເຈົ້າມາແຫ່ມາຕີກອງຕີຄ້ອງປະມານ 2 ວັນ 2 ຄືນເດີທຸກຄົນ ຈະໄດ້ບອມຕາກະຊິໄປເບິ່ງເຂົາເຈົ້າທຳພິທີຫຍັງແດ່ພີ່ນ້ອງ ໝູ່ບ້ານນີ້ເປັນໝູ່ບ້ານໂລະທຸກຄົນ ເປັນໝູ່ບ້ານນອກທີ່ສຸດຂອງຕົວເມືອງທຸກຄົນ ເພື່ອຊິໄດ້ຄລິບນີ້ກໍບໍ່ແມ່ນເລື່ອງງ່າຍພີ່ນ້ອງ ມື້ຄືນນີ້ບອມຕາກະຖ່າຍກະບໍ່ໄດ້ຫຼາຍປານໃດ ເພາະວ່າມັນຄ່ຳມັນມືດ ພາບບໍ່ຄ່ອຍຊັດເຈນປານໃດ ໂອ້ ຜູ້ສາວມາອີກແລ້ວເນາະ ຂອບໃຈ ຂອບໃຈ ເຫັນບໍ່ທຸກຄົນ ສາວຊົນນະບົດ ສຸດຍອດເລີຍທຸກຄົນ ສຸດຍອດຫຼາຍ. ເວລາເຮົາສົ່ງສະການໃນໝູ່ບ້ານເຮົາ ເຮົາຕ້ອງເອົາຟືນເດ້ ຄືແບບເຮົາກໍຊິໃຫ້ພີ່ ໄມ້ຕາຍປະມານສີ່ ໄມ້ເປັນກໍປະມານສາມ ພີ່ນ້ອງ. ຖ້າເຮົາບໍ່ເອົາໂຕນີ້ ກໍເວລາເຮົາໄປປ່າ ເຮົາກໍບໍ່ໄດ້ພໍໝູ່ຄູ່ ເວລາເຮົາເກີດເຫດ ພີ່ນ້ອງ. ດຽວບ່າວຕາກໍຊິໄປສົ່ງ ເຂົາເຈົ້າໄປສົ່ງກ່ອນທຸກຄົນ. ແບບຫຼອດໃນເກາະແຊ ຊິສົ່ງຄືນກ່ອນ. ແມ່ໂອ້ເອີຍ ຄຸມເກດດາດາກະເຈົ້າ ກໍຈະໄດ້ ທີ່ກອງບັນຊວນ. ຕອນນີ້ແມ່ນລູກຊາຍຂອງເພິ່ນກະຊິຈຳບອກດິນດອນຕອນຫຍ້າ ບອກໄອ້ພໍ່ເພິ່ນວ່າ ຈຸດນີ້ລະທີ່ໄປສົ່ງເຈົ້າເດີພໍ່ເດີ. ມື້ນີ້ກະໄປດ້ວຍດີພີ່ນ້ອງ ຂຶ້ນສະຫວັນສັນຜາເດີທຸກຄົນ. ເປັນເອກະລັກຂອງຊົນເຜົ່າມັງກອງບ້ານເຮົາ. ອັນນີ້ຄືເມຍເດີທຸກຄົນ ອັນນີ້ຄືລູກຊາຍຂອງເພິ່ນ ລູກຊາຍຂອງເພິ່ນກຳລັງຊິຈຳຮີດບອກອີ່ພໍ່ຂອງເພິ່ນຈາກໄປພີ່ນ້ອງ. ເອົາ ຕອນນີ້ແມ່ນຮອດຂັ້ນຕອນທີ່ເຂົາເຈົ້າກະຊິຖົມເລີຍເດີພີ່ນ້ອງ ຖົມດິນເລີຍພີ່ນ້ອງ ຊິຝັງດິນແລ້ວທຸກຄົນເດີ ທັງສາມໝູ່ບ້ານເລີຍ. ໃນຂັ້ນຕອນທີ່ຖົມດິນແລ້ວທຸກຄົນເດີ. ເບິ່ງ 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 ແປ້ງເນາະ ເຂົາບໍ່ໄດ້ຈູດເນາະ. ບໍ່ ເຂົາບໍ່ໄດ້ຈູດເດ້ ເຂດຊົນນະບົດ ສ່ວນຫຼາຍເຂົາຝັງເບິດ ເຂົາບໍ່ໄດ້ຈູດ. ຂ້ອຍເຫັນເຈົ້າສົງສານຫຼາຍເລີຍນ້ອງເອີຍ ຜູ້ດຽວເຈົ້າຍິນລາວກັບໄປກັບມາ. ເອົ້າ ຊິໃຫ້ເຈົ້ານ້ອງ. ໂດຍ ຜູ້ດຽວເຈົ້າເລີຍເນາະ ບໍ່ມີໝູ່ມາຊ່ອຍເລີຍບໍ່? ເອົາ ທຸກຄົນເອີຍ ຊ່ອຍນ້ອງກ່ອນພີ່ນ້ອງ ເຫັນນ້ອງກໍສົງສານ. ໂອກາດໜ້າອ້າຍກໍມາຫຼິ້ນໄດ້ເນາະ. ເຮືອນເຈົ້າໃຫຍ່ບໍ່ນ້ອຍ? ນ້ອຍບໍ່? ແກດ ເພິ່ນວ່າແກດ ເຮືອນພະນ້ອຍໆ. ໂອ້ ໂອກາດໜ້າດຽວບ່າວຕາກໍໄປຢ້ຽມໄປຢາມ ໃຫ້ FC ໄດ້ຮັບຊົມວິຖີຊີວິດນ້ອງທຸກຄົນ ອັບເດດໃຫ້ນ້ອງເຮັດຫຍັງແດ່. ສ່ວນຫຼາຍຊາວລາວເຂດນີ້ຂະຫຍັນເນາະ ໜຶ້ງເຂົ້າ ເປົ່າໄຟ ຟາຟືນ ຊ່ວຍວຽກໄອ້ພໍ່ໄອ້ແມ່ເດີທຸກຄົນ. ຍິນລາວໝົດມື້. ແຕ່ວານນີ້ນ້ອງ ຂ້ອຍເຫັນເຈົ້າເຮັດວຽກເຮັດງານ ຊ່ວຍວຽກເຂົາເຈົ້ານະ ແຕ່ມື້ວານນີ້ເລີຍ. ເມື່ອຍຫຼາຍ ທັງຄືນທັງວັນ. ແມ່ນ ທຸກຄົນ ຈະໄດ້ບ່າວຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຄລິບນີ້ບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມແຕ່ຕົ້ນຈົນຈົບ. ກໍຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີທຸກຄົນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນພີ່ນ້ອງ. ມື້ນີ້ບ່າວຕາກໍອັບເດດປະເພນີບ້ານເຮົາ ເຮັດງານລະເປີດໄປສົ່ງສະການຂອງສະບອດລາວຊົນເຜົ່າບຣູມັງກອງເມືອງນອງພີ່ນ້ອງ. ກໍຈົບພຽງເທົ່ານີ້ກ່ອນທຸກຄົນເອີຍ. ຄລິບໜ້າພົບພໍ້ກັນໃໝ່. ຖ້າຜູ້ໃດຢາກຮັບຊົມຄລິບຕໍ່ໆໄປກໍຄືເຂົ້າຮັບຊົມໄດ້ພີ່ນ້ອງ. ບ່າວຕາກໍຊິຖ່າຍ FC ໄດ້ຮັບຊົມຕະຫຼອດເລີຍທຸກຄົນ. ເອົາ ບາຍບາຍ ໄປກັນເດີທຸກຄົນ.